ປັດຈຸບັນນີ້ທາງໂຮງໝໍແມ່ ແລະ ເດັກເກີດໃໝ່ໄດ້ເປີດໃຫ້ບໍລິການປິ່ນປົວເຕັກນິກວິທະຍາສາດ ຊ່ວຍຈະເລີນພັນໃຫ້ມີການຖືພາ ຫຼື ເດັກໃນຫຼອດແກ້ວ ຂອງພະແນກປະສົມພັນທຽມ ລະຫວ່າງໂຮງໝໍແມ່ ແລະ ເດັກເກີດໃໝ່ ກັບບໍລິສັດຄວາມຫວັງໃໝ່ຈຳກັດຜູ້ດຽວ. ພິທີເປີດຢ່າງເປັນທາງການໄດ້ຈັດຂຶ້ນທີ່ໂຮງໝໍແມ່ ແລະ ເດັກເກີດໃໝ່ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍມີທ່ານ ບຸນແຝງ ພູມມະໄລສິດ ອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ອານີໄຊ ຫົວໜ້າບໍລິສັດຄວາມຫວັງໃໝ່ ພ້ອມດ້ວຍຄະນະຜູ້ອຳນວຍການໂຮງໝໍແມ່ ແລະ ເດັກເກີດໃໝ່ເຂົ້າຮ່ວມ. ສຳລັບການເຮັດເດັກໃນຫຼອດແກ້ວ ແມ່ນເຕັກໂນໂລຊີທາງການແພດທີ່ທັນສະໄໝ, ເຊິ່ງຈະສາມາດຊ່ວຍຄູ່ຜົວເມຍທີ່ບໍ່ສາມາດມີລູກໄດ້ຕາມທຳມະຊາດ, ເຊິ່ງຂະບວນການດັ່ງກ່າວຈະໄດ້ນຳເອົາໄຂ່ຂອງແມ່ມາປະສົມກັບອະນຸພັນນ້ຳອະສຸຈິຂອງພໍ່ຢູ່ນອກຮ່າງກາຍໃນຫ້ອງທົດລອງ. ຈາກນັ້ນຈຶ່ງນຳເອົາຕົວອ່ອນທີ່ມີຄຸນນະພາບດີກັບຄືນເຂົ້າມົດລູກຂອງແມ່. ການປິ່ນປົວດ້ວຍວິທີດັ່ງກ່າວມີປະໂຫຍດຫຼາຍຢ່າງເຊັ່ນ ຜູ້ທີ່ມີບັນຫາທໍ່ນ້ຳສົ່ງໄຂ່ອຸດຕັນ, ອະນຸພັນອ່ອນແອ ແລະ ສາເຫດອື່ນໆ ທີ່ເຮັດໃຫ້ບໍ່ສາມາດຖືພາໄດ້ຕາມທຳມະຊາດ. ພ້ອມນີ້ຍັງເພີ່ມໂອກາດການຖືພາ, ໂດຍສະເພາະແມ່ຍິງທີ່ມີອາຍຸຫຼາຍຂຶ້ນ ຫຼື ບັນຫາສຸຂະພາບທີ່ສົ່ງຜົນຕໍ່ການມີລູກ, ປ້ອງກັນພະຍາດທາງພັນທຸກຳ, ສາມາດກວດກາຕົວອ່ອນກ່ອນນຳເຂົ້າມົດລູກ ເພື່ອຫຼີກລ່ຽງພະຍາດທາງພັນທຸກຳບາງຊະນິດ.